ໄປເລີຍຈ້າພີ່ນ້ອງ. ນີ້ ຫອຍໂຕນ້ອຍເນາະ. ສະບາຍດີ ສະບາຍດີ ສະບາຍດີກັນໝົດທຸກຄົນເດີ. ມື້ນີ້ກໍມາຢູ່ກັບພວກເຮົາສອງຄົນອີກແລ້ວເນາະ ກັບເມນູຈານພິເສດ. ຄືເຮົາໄປເກັບຫອຍໂຂງຫອຍຫວານມາມື້ວານນີ້ເນາະ. ມື້ນີ້ເຮົາກໍຂັງໄວ້ ແລ້ວກໍໄດ້ໄປທີ່ຕົ້ມໄປທີ່ຮຽບຮ້ອຍແລ້ວ. ມື້ນີ້ກໍຊິໄດ້ເວລາມາກິນຫອຍໂຂງຫອຍຫວານເນາະທຸກຄົນ. ວ່າກັນກິນ ແບບຄືກິນຄັ້ງແລກເລີຍເນາະ ຄັ້ງແລກຂອງປີເນາະ. ແມ່ນ ອັນນີ້ເປັນຄັ້ງແລກຂອງປີທີ່ກິນຫອຍໂຂງ. ແມ່ນທຸກຄົນ ເບິ່ງເຮົາຈັດຖ້ວຍ ບໍ່ຮູ້ວ່າຊິງາມບໍ່ເນາະ. ແມ່ນ ວ່າຊິລອງກັບເນາະ ເນາະ ຄືເຮົາຊິລອງເປັນສາຍກິນໜຶ່ງວັນເດີ. ມາເດີ ພີ່ໆ FC ມາກິນນຳກັນເນາະ ມາເບິ່ງ ເດີ ກິນຫອຍໂຂງຫວານໆເນາະ. ກິນຫອຍຫວານໂຂງໆ. ອັນນີ້ລ້າງເນາະ ອັນນີ້ຈະເປັນນ້ຳທີ່ເຮົາຕົ້ມເອົາມາລ້າງ. ຖ້າບາງຄົນກໍບໍ່ມັກລ້າງກໍໄດ້ເນາະ. ອັນນີ້ຄືແຈ່ວສົ້ມເນາະ ບໍ່ແມ່ນແຈ່ວ ອັນທີ່ເຮົາ ນ້ອງຢູແຕ່ງ. ແຊບ. ນີ້ຄືແຈ່ວທີ່ເຮົາແຕ່ງມາເນາະ. ເບິ່ງ ເບິ່ງ ເບິ່ງ. ນີ້ ຄຸຍແຈ່ວ ຄຸຍແຈ່ວຈ້ະ ຄຸຍແຈ່ວ ຄຸຍແຈ່ວ ມາຄຸຍພ້ອມກັນດູນະ. ຄຸຍແຈ່ວນວນໆເຂົ້າໄປເລີຍຈ້າພີ່ນ້ອງ. ນີ້ ຫອຍໂຕນ້ອຍເນາະ. ຫອຍເຕັມເລີຍ ຟິນມາກ. ວ້າວ ເຮົາໄດ້ກິນໂຕໃຫຍ່. ອ້າງຜູ້ໃດຕອນໃດກໍຂໍໂທດຂໍອະໄພເດີ ເພາະວ່າຕອນນີ້ເຮົາກໍຫິວເຂົ້າພ້ອມເນາະ ບໍ່ໄດ້ເອົາເຂົ້າມາກັບເນາະ. ຫອຍນີ້ນ້ອງຢູຕົ້ມມາເດີ. ອຸ້ຍ ຊິໄດ້ບໍ່? ອຸ້ຍ ໄດ້ເສີຍ. ອຸ້ຍ ກຳລັງເປັນລູກ. ບາງຄົນກໍຊິຖາມເນາະວ່າພໍ່ແມ່ໄປໃສ? ຄືພໍ່ແມ່ໄປເຮືອນຫຼັງເກົ່າເນາະ ໄປເຮືອນຫຼັງເກົ່າ. ເຮົາກໍເລີຍວ່າໄດ້ກິນສອງຄົນ. ນີ້ ຄັນມີໄມ້ນີ້ຄືຊິຄັກເນາະ. ມາ ກອບໆໆ ຢາກກິນແຕ່ໂຕໃຫຍ່. ນີ້ ອຸ້ຍ ອອກມາແລ້ວ. ນີ້ໆໆ ອຸ້ຍ ລ້າງກ່ອນ ເພື່ອບໍ່ຫັດ. ຄຸຍແຈ່ວ. ແຊບ ແຊບແຮງ. ຫອຍໂຕໃດກໍຕຸ້ຍແທ້ຕຸ້ຍວ່າ. ມາເດີຈ້າພີ່ນ້ອງ ມາກິນຕົ້ມຫອຍໂຂງຈ້ຳແຈ່ວສົ້ມເນາະ ຫອຍຫວານ. ຄັກສຸດເລີຍ. ຄືຕອນນີ້ສາຍຕາ ທຸກຄົນເບິ່ງໂຕນີ້ ເບິ່ງໂຕນີ້ ຄືຕອນນີ້ສາຍຕາບໍ່ໄດ້ຫຼຽວເບິ່ງກ້ອງເນາະ ຫຼຽວເບິ່ງວ່າ ກິນໂຕນີ້ແລ້ວຊິໄປກິນໂຕໃດຕໍ່ ກິນໂຕນີ້ແລ້ວຊິໄປກິນໂຕໃດຕໍ່. ແຊບເວີ. ໂອ້ ຄັກໆໆ. ນ້ອງຢູ່ກິນທາງອັນນີ້ມາ. ກິນທາງອັນນີ້ ມີຂີ້ມັນ ມີຂີ້ມັນເປົ່າ ມີໜ້ອຍໜຶ່ງ. ແຊບ ແຊບຄັກ ຫວານເນາະ. ອຸ້ຍ ບໍ່ໄດ້ຊ້ຳໂຕນີ້. ອຸ້ຍ ວັນນີ້ເຮົາໄປທຳງານມາເໜື່ອຍໆ ມາຕົ້ມຫອຍຫວານຈ້ຳແຈ່ວ ອຸ້ຍ ແຊບ. ກັບບັນຍາກາດທາງຫຼັງ. ແມ່ນ ບັນຍາກາດ. ອັນນີ້ຄືໜ້າເຮືອນນ້ອງແຝດເລີຍເນາະ ຫຼຽວມອງໄປກໍຄືເຫັນຫົນທາງ ແລ້ວກໍເຫັນພູເຂົາ. ດຽວອີກຈັກໜ້ອຍຄືແບບຮອດຍາມແບບສັກເຂົ້າໄຮ່ ອູ້ ຂຽວແຮງ. ໜ້າຊິໝົດລະ ຄືຕົ້ມເຕັມໝໍ້ເນາະ ເຮົາເອົາມາກິນສ່ຳນີ້ຊື່ໆ. ຄືບໍ່ຢຸດປາກເລີຍເນາະດຽວນີ້. ແຊບຄັກພີ່ນ້ອງເອີຍ. ຄືຝົນຕົກແລ້ວເນາະ. ບັນຍາກາດຄືກຳລັງຄ່ຳ ຝົນຕົກ. ຄິດວ່າມັນຊິຮັດ ມັນບໍ່ຮັດໃດ໋. ເຮົາຂັງມັນແມ່ນຫຍັງຢູ່ ເຮົາຂັງມັນ ແລ້ວເຮົາກໍລ້າງມັນຕະຫຼອດເດ້. ລ້າງເຊົ້າຊ່ວຍແລງເນາະ ຂັງໝົດຄືນໜຶ່ງ. ໂອ້ ຕົວໃຫຍ່ ເນາະ. ເອົາອອກໄດ້ບໍ່ນີ້? ບໍ່ໄດ້ເສີຍ. ໂອ້ຍ ທຸກຄົນ ນີ້ ພໍລົມພັດມາ ບໍ່ທັນຂາດຄຳ ເປັນຕາຮັດ. ບາງໂຕກໍຮັດ ບາງໂຕກໍບໍ່ຮັດ. ອັນໂຕຮັດຫັ້ນບໍ່ທັນອ້າປາກຫັ້ນບໍ່ ແກະເອົາ. ຢ້ານຢູ່ ເອົາໄປທາງໃດລະບັດນີ້? ແມ່ຈິ້ມຂອງນ້ອງບອມໄປທາງໃດແລ້ວ? ຖິ້ມລົງອັນໝໍ້ຕິ. ບໍ່ເຫັນແລ້ວ. ຢ່າມາຈຸ້ມຈັ່ງນີ້ແມ່. ຊອກແຕ່ຕາຕີຕາເລີ. ສຽງລົບກວນແມ່ນລົດຈັກເນາະ ເຂົາເຈົ້າທ່ຽວໄປຊື້ນ້ຳມັນ. ອຸ້ຍ. ຕຳມືກັນບໍ່ຕ້ອງແນ່ໆ ໂອ້ ເຜັດແຮງ. ໝົດເລີຍມື້. ເຫຼືອສອງໂຕສຸດທ້າຍ. ເອົາ ນ້ອງຢູເອົາໂຕນີ້ ອັນນີ້. ຈະບອກໄດ້ເລີຍວ່າແຊບແຮງເນາະ. ແຊບແຮງອີ່ຫຼີອີ່ຫຼໍທຸກຄົນເອີຍ. ກ້ຽງຄ່າກ້ຽງ ເຫຼືອແຕ່ແຂ້ວ. ແຊບອີ່ຫຼີ ຍົກໂປ້ໃຫ້. ໂອເຄເນາະ ຄລິບນີ້ກໍມາກິນຕົ້ມຫອຍຫວານເນາະທຸກຄົນ. ຢູ່ທີ່ລ່ອງຊານຄືເອີ້ນວ່າຫອຍກາງນາ ຫຼື ຫອຍຫວານເນາະ. ຫອຍໂປ້ ຫອຍໂປ້ ຫອຍກາງນາ ຫອຍຫວານ. ສ່ວນຢູ່ປະເທດໄທເອີ້ນວ່າຫອຍໂຂງ ປະມານນີ້ເນາະ. ໂອເຄ ຄລິບນີ້ນ້ອງບອມນ້ອງຢູກໍຈະລາໄປກ່ອນເດີເນາະ. ຝາກຈັ່ງໃດກໍຝາກກົດໄລ ກົດແຊ ກົດ Subscribe ເປັນກຳລັງໃຈໃຫ້ພວກເຮົາເຮັດຄລິບຕໍ່ໄປເດີ. ຄລິບນີ້ກໍຈະລາໄປກ່ອນເນາະ. ບາຍບາຍ. ບາຍບາຍ.